ປີ 2024 ຜ່ານມາ, ທົ່ວເມືອງນາຊາຍທອງ ນະຄອນຫຼວງວຽງຈັນ ສາມາດເກັບລາຍຮັບອາກອນທີ່ດິນໃນຈຳນວນ 54 ບ້ານ ທົ່ວເມືອງໄດ້ 2 ຕື້ກວ່າກີບ. ທ່ານ ພອນຄຳ ວັນນະລາດ ຫົວໜ້າຫ້ອງການການເມືອງນາຊາຍທອງ ໄດ້ລາຍງານຢູ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດເກັບອາກອນທີ່ດິນປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງຈັດຂຶ້ນໃນວັນທີ 5 ມີນາ 2025 ນີ້ ຢູ່ທີ່ເມືອງດັ່ງກ່າວວ່າ ທົ່ວເມືອງມີຕອນດິນທັງໝົດ 33,574 ຕອນ, ໃນນັ້ນມີປະເພດດິນປຸກສ້າງ ແລະ ດິນກະສິກຳ ໄດ້ເອົາດິນເຂົ້າລະບົບໄດ້ແລ້ວທັງໝົດ 8,114 ຕອນ, ປັກໝຸດໄດ້ 1,262 ຕອນ. ຕົວເລກແຜນການມອບໃຫ້ບ້ານຄຸ້ມຄອງເກັບປີ 2024 ອາກອນທີ່ດິນແຜນການປີແມ່ນ 1 ຕື້ 300 ລ້ານກີບ, ປະຕິບັດໄດ້ 1 ຕື້ 600 ກວ່າລ້ານກີບ, ທຽບໃສ່ແຜນການເທົ່າກັບ 129 ສ່ວນຮ້ອຍ, ເກັບລາຍຮັບລາຍໄດ້ ຄ່າໂອນສິດນຳໃຊ້ທີ່ດິນ 2 ສ່ວນຮ້ອຍ, ເກັບລາຍຮັບອາກອນທີ່ດິນປີ 2024 ໃນຈຳນວນ 54 ບ້ານທົ່ວເມືອງ ໄດ້ທັງໝົດ 2 ຕື້ 346 ລ້ານກີບ, ເຊິ່ງຜົນງານດັ່ງກ່າວ ຍ້ອນໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຕິດແທດຈາກຄະນະພັກ, ຄະນະອົງການປົກຄອງເມືອງ ແລະ ພະແນກການເງິນນະຄອນຫຼວງວຽງຈັນ, ຍ້ອນຄະນະການເງິນຂັ້ນບ້ານ ໄດ້ເປັນເຈົ້າການຮ່ວມກັນ, ຫົວໜ່ວຍທຸລະກິດ ແລະ ຜູ້ປະກອບການມີຄວາມຕື່ນຕົວ ປະຕິບັດພັນທະຂອງຕົນໄດ້ຢ່າງຖືກຕ້ອງ, ຄົບຖ້ວນ ແລະ ທັນເວລາ. ເຊິ່ງໃນແຜນການປີ 2025 ແມ່ນຈະສືບຕໍ່ແນະນຳການເງິນຂັ້ນບ້ານ ນຳໃຊ້ເຄື່ອງມືທັນສະໄໝ ເພື່ອສ້າງຄວາມເຂັ້ມແຂງໃນການບໍລິຫານວຽກງານການເງິນຂັ້ນບ້ານ, ລົງສົມທົບກັບອົງການປົກຄອງບ້ານ ແລະ ການເງິນເມືອງ ເພື່ອປຸກລະດົມຂົນຂວາຍການເກັບອາກອນທີ່ດິນປີ 2025 ໃຫ້ສຳເລັດຕາມແຜນການທີ່ກຳນົດໄວ້, ມອບແຜນລາຍຮັບອາກອນທີ່ດິນປີ 2025 ໃຫ້ 54 ບ້ານ, ພ້ອມທັງແນະນຳວິທີຄິດໄລ່ໃນການຈັດເກັບລາຍຮັບອາກອນທີ່ດິນໃຫ້ຖືກຕ້ອງ ແລະ ຄົບຖ້ວນຕາມລະບຽບ. ເຊິ່ງບ້ານໃດຫາກມີຄວາມຫຍຸ້ງຍາກໃນການຈັດເກັບອາກອນທີ່ດິນປະຈຳປີ ໃຫ້ສະເໜີມາຍັງຫ້ອງການການເງິນ ແລະ ສ່ວຍສາອາກອນປະຈຳເມືອງ ເພື່ອຈະໄດ້ລົງຊຸກຍູ້ຕິດຕາມ ແກ້ໄຂໃຫ້ທັນເວລາ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການຜ່ານແຈ້ງການຂອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ເຈົ້າເມືອງນາຊາຍທອງ ກ່ຽວກັບການຈັດຕັ້ງປະຕິບັດລະບຽບການຄຸ້ມຄອງການເງິນບ້ານທາງອີເລັກໂຕນິກຕື່ມອີກ. ເຂົ້າຮ່ວມກອງປະຊຸມໃນຄັ້ງນີ້ ມີທ່ານ ພູວອນ ພົງລາດແກ້ວ ຮອງເຈົ້າເມືອງນາຊາຍທອງ ພ້ອມດ້ວຍບັນດານາຍບ້ານ, ຜູ້ຮັບຜິດຊອບວຽກງານເກັບອາກອນທີ່ດິນຂັ້ນບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ.